ສະບາຍດີຕອນສວຍ. ດຽວນີ້ພວກເຮົາກໍຊິໄດ້ພາກັນອອກໄປຍ່າງ ເຂົ້າປຽກ ເຂົ້າປຽກມີຊື່ສຽງເດ້ນະ. ແຊບ. ເຂົ້າປຽກອັນນ່າສູດຫວຽດນາມ. ຊິຍ່າງໄປໃສນີ້ພວກເຮົານີ້? ຍ່າງ ໄປວຽງຈັນເຊັນເຕີ. ໄປທາງນັ້ນເນາະ. ໄປທາງພຸ້ນແຫຼະ. ທາງຍ່າງເລ່ນ. ເອີຍ ກໍມີໝໍ້ຢູ່ຫັ້ນ. Yeah, walking around, enjoy the view. ນີ້ ລ້ຽວທາງໂຮງໝໍນີ້ເນາະ. ໄປຊື່ Yeah, ລ້ຽວບ່ອນນີ້ກໍໄດ້. ເນາະ. ນີ້ ອັນນີ້ຕ່າງຖ່າຍໃຫ້ພີ່ນ້ອງໄດ້ເບິ່ງເລີຍ. ອັນນີ້ກໍຊິເປັນບ້ານເພວັດ ມີ pharmacy ແລ້ວກະທາງພຸ້ນກໍຊິເປັນໂຮງໝໍມະໂຫສົດ. Oh, I didn't know they have that in Laos. ລົດຈິບ. Yeah, Rubicon. Huh? Yeah, they have it. Oh. You know, there's some people, I was reading some blogs and things like that, and I wanted to kind of talk about, like, the dating scene here in Laos, right? It's a very quiet little city. Yeah. You know what I mean? It's a very quiet city. But if you come here and you're serious about, like, wanting to date someone, or you're here on a business trip for, you know, 2 years, or you want to do something, it's very easy to date. But Yeah. you have to remember, the women here are not like women in other countries. You know, when they date you, they want to date you for a long term. Yeah. It's not a, you know, a quick thing, happy, whatever. I mean, there is that, but it's not dating, right? I mean, but you can go out to the bar and meet a girl and things like that. She's not gonna just go home with you and sleep with you. She's gonna wait and see what, you know, how you react and how you act and Yeah. things like that. But the dating scene here is more like if you want to come here and you want to meet a woman, you got to be real serious. 'Cause Yeah, ແມ່ຍິງລາວເດ້ ເຂົາເຈົ້າຈິງໃຈເດ້ you know. ແມ່ນລະ. That's why ຫຼາຍຄົນມາປະເທດລາວ ເຂົາເຈົ້າມາເອົາເມຍຢູ່ລາວ because you know ຢູ່ລາວນີ້ ແມ່ຍິງ you know ເຂົາເຈົ້າຮູ້ຈັກເຮັດ everything ແຕ່ຕອນຍັງນ້ອຍ. ແມ່ນແລ້ວ ຮູ້ຈັກ take care ຜົວປະ. Yeah, ຮູ້ຈັກ take care ຜົວ. Me, I'm fortunate. I found a wife like that in America. Yeah. Oh, okay. So you lucky. Yeah, I'm very lucky. ກໍມີ you know ຢູ່ອາເມລິກາກໍມີຫຼາຍ. Yeah. ແມ່ຍິງທີ່ຮູ້ຈັກແຕ່ງຢູ່ແຕ່ງກິນ ຮູ້ຈັກ clean ຮູ້ຈັກ take care ຜົວ ກໍມີຫຼາຍຢູ່ ຫາກແຕ່ວ່າຊອກຍາກ. ຊອກຍາກ. ລະຢູ່ລາວນີ້ ໂອ້ ມີຫຼາຍ. They everywhere. Everywhere. Yeah. Yeah. That's why ຄົນອັນຝຣັ່ງນະ ເຂົາເຈົ້າມັກມາປະເທດລາວ ມາເອົາເມຍຢູ່ພີ້. ບໍ່ແມ່ນແຕ່ຝຣັ່ງເລີຍເນາະ ຄົນລາວເຮົານີ້ແຫຼະ ຄົນລາວກໍມາຄືກັນ. ແມ່ນ. ແບບມື້ວານນີ້ເດ້ ທ້າວນ້ອຍເດ້ ຈື່ບໍ່? ລາວກໍມານີ້ ມາເອົາເມຍຢູ່ເມືອງລາວນີ້. Yeah. ແລ້ວກໍອັນນ່າ ເຫັນ got to meet their family. Very, very great people. Yeah. ເຫັນບໍ່? ເຮົາແນມເຫັນທາງໜ້າຫັ້ນ ອັນນັ້ນຊິເປັນວຽງຈັນເຊັນເຕີ ໂຮງແຮມ big hotel. ສະບາຍດີ. ນາງໝໍໄດ້ນະ. ຮະ? ເພິ່ນວ່າຄົນຢູ່ແຖວນີ້ບໍ່ລຶ້ງເດ້. Yeah. ຄົນລາວຢູ່ແຖວນີ້ບໍ່ລຶ້ງ ຄັນເຮົາວ່າສະບາຍດີ ເຂົາຊິວ່າ Yeah. ຫ້ວຍ ຫຍັງວ່າຄືວ່າສະບາຍດີ. ເພິ່ນກໍຍິ້ມໃສ່ຊື່ໆ ເພາະວ່າເພິ່ນບໍ່ລຶ້ງເດ້. ເນີ້ຍ ຍ່າງເຂົ້າໄປໂລດ. Yeah. As long as you hungry. Yeah. So many places to eat. ເນາະ ບໍ່ອຶດເນາະ ບໍ່ອຶດ. ບໍ່ອຶດ ບໍ່ອຶດແຕ່ບ່ອນຊິກິນ. ນີ້ນະ ລອງກິນ Have you ever ເຄີຍກິນຕົວນີ້ຫຼືບໍ່? Piggy bean. ໂອ້ Piggy ເຄີຍກິນຢູ່. ແຊບບໍ່? ແຊບຢູ່. ຫາກບໍ່ແຊບເທົ່າອັນ street food. ຫາກບໍ່ແຊບທໍ່ເຂົ້າໜຽວຈ້ຳແຈ່ວ. ໂອ້ຍ. ເດ້ ວຽງຈັນເຊັນເຕີ ດຽວເດີ. ລົດມາ ໄປນຳນີ້. You see one thing about Laos ເຫັນບໍ່? ສົມມຸດວ່າເຮົາບໍ່ຢາກຍ່າງນະ See? Yep. ລົດແທັກຊີ everywhere ທາງໜ້າເພິ່ນກໍມີຫຼາຍ. Yep. You know? ແທັກຊີສາມລໍ້. Yeah. But that's why for right now ພວກເຮົາ prefer to walk. Walk ນີ້ແຫຼະຄັບ. ໂອ້ ດີ ຂາຍແກ້ວກິນພ້ອມບໍ່? Yeah ທາງນອກເພິ່ນກໍມີຂາຍຂອງກິນ. And ນີ້ຊິເປັນລົດອາຫານ Lao Best Brand Association. ໂອ້ ນີ້ອັນນ່າ ເພິ່ນມີອັນນ່າ ລາຍການ. ເສື້ອນີ້ແມ່ນພຣີມຽມເດີ. So, you know how you buy a regular salt, right? Your regular salt, 'cause a premium salt has, like, 31 types of vitamins and zincs and things like that. When you buy a table salt, like the iodized and the stuff we buy, it has one. But yes, it's salty, but it's not good for you. These salt, actually, when you're hungover or anything like that, you get hydrated. It hydrates you. You put it in your water and you drink it, and it gives you all your mineral. Like, you know how you ບາດເຮົາເປັນໄຂ້ເຮົາໃສ່ IV ຫັ້ນນະ. ເກືອແບບນີ້ເລີຍແຫຼະ. Oh, so this is not for consume. It's for consuming. Oh. But it has real minerals. Oh, it's high in minerals and vitamins and whatnot. It's crazy 'cause, like, you buy it in America, one of these bags is like $30. You know? You want? ໂອ້ ເດ້ ເພິ່ນໂຊໄວ້ເດ້. Yeah. ຖົງໜຶ່ງເທົ່າໃດ? ໂຕນີ້ 18,000. ຮະ? 18,000. 18,000. That's less than a dollar. 18,000 ບາດ. ຮະ? ພັນກີບ. ກີບ 18,000 ກີບອະ. And you might as well get it then. ໂອເຄ ເອົາຖົງໜຶ່ງ. Yeah, 18,000 ກີບ. That's only, like, under a dollar. It's only 2,000. You want it back? Oh, no, no, no. ເອົາແລ້ວ. Oh, I didn't know what she said. Yeah. Yeah. ໂອເຄ ຂອບໃຈເດີ. ໃຈ. Don't like you when I'm with nobody else. I couldn't help but I put you through hell. I don't know why. I wanted to take credit card here. Calvin Klein. ໂອ້ ກະເປົາໂຄດ ນີ້ນະ ນີ້ ເບິ່ງດູລາຄາເທົ່າໃດ. ໂອ້ 5,900,000. 200 ປາຍ. Yeah 200 ປາຍ. ລາຄາຢູ່ອາເມລິກາແບບນັ້ນ. Yeah. 200 ປາຍ. ນີ້ ພວກນີ້ Grand Sport. ລາຄາຢາກສູງໜ້ອຍໜຶ່ງເນາະ ສູງກວ່າຢູ່ນອກ. ເດີ ເກີບ Nike. ນີ້ Cloud ນະ. 2,060,000. Hey, there's the Cloud shoes if you want Cloud shoes. 2,060,000. That's not bad. 2 ລ້ານ is like Yeah. is like 100 ປາຍ. No, no, no. 2 ລ້ານ is ລ້ານ 2 ລ້ານກໍ 2 million. 2 million ອັນນະ it's almost $100. American, yeah, yeah. ອາເມລິກາ. ໃສ່ On Cloud ນີ້ຊິ On Cloud ຢູ່ພຸ້ນ. ໂອ້ ມີອັນນະ ເກີບ Jordan ບໍ່? ມີແຕ່ນີ້ຫວາ Jordan. ໂອ້ ເບິ່ງດູ ເບິ່ງດູ Jordan ໂຕນີ້. ຖ້າເມຍເຈົ້າຂອງເອົາມາ. ໂຕນີ້ລາຄາ 3,640,000. ເອີ ແປວ່າ 180. Yeah. ສ່ຳອາເມລິກາ ສ່ຳອາເມລິກາ ອາເມລິກາ Yeah. ຢູ່ມີເກືອບແບບນັ້ນກໍມີແຕ່ 100 140 120. ວ້າວ ອັນນີ້ Yeah, this Well, it's not the this is the real but it's not like, okay, so this right here, right, is a almost like original one, one and two, like a two, the twos, the Jordan 2s. So this is gonna cost more probably. What does it cost? 4 ລ້ານ Yeah, so 8 ແສນ. Yeah, so it costs more 'cause it's original, but the low top. See? Yeah. You go over there, those are the shoes. I know. But I don't see anything I like. ຂອບໃຈນະ. ໂອເຄ. ສີພວກນີ້ນະ ຜູ້ໃດຢາກໄດ້ເນາະ. I mean, this is like the real Yeah. 34% off. I wanna go look for a phone. You know? ເອີ. ອັນນີ້ກໍຊິຢູ່ທາງໃນວຽງຈັນເຊັນເຕີ Apple. ມີແຕ່ທາງເໜືອ. ເຄື່ອງທີ່ເຈົ້າໄດ້ມາບໍ່ໄດ້ຊື້ນະ. ໂອ້ ມີເຄື່ອງໃນກ່ອງ. ໂອເຄ. 17. ໂຕນີ້ຊິເປັນ 16 iPhone 16 ລາຄາ 200 ອັນນະ 56 ກິກະໄບກໍມີ. 200 ລາຄາກີບ ເທົ່າໃດ? 128 ກິກະໄບ 18 ລ້ານ ໂອ້ 128 285,000 ກີບ. ສ່ຳເງິນອາເມລິກາເປັນເທົ່າໃດ? ປະມານ 500 500 ເດ້ເນາະ. ໂນ ໂຕນີ້ປະມານອັນ 700 800 800 ປາຍ ເກືອບ 900 ແລ້ວໂຕ 256 ກິກ 21 ລ້ານ 21 ລ້ານກໍຕົກຢູ່ປະມານໝ່ອງ ຊື້ 17 ອັນນະດີກ່ອນ ມັນກໍບໍ່ໄດ້ດື້. ຂາດ ໂອ້ ສອງ ດຽວນີ້ 34 ດຽວນັ້ນ 18 ເຫຼືອກັນ 16 ປະມານ 16 ພັນ. Yeah ຕົວນີ້ 16 ລ້ານ. 17 Pro Max 256 ກິກ 34 ລ້ານ 6 ແສນ. ວ້າວ. Yeah, they still want a lot for a regular 13, no Pro Max, no nothing. You know what I mean? I'd rather buy a used one. Like this one, look. This is a bigger one, right? But they want 22. So you're looking at about over $1,000 for that. ປີ້ໜັງປີ້ໜຶ່ງເທົ່າໃດ? ໂອ້ໂຫ ເດ້ ບໍ່ເຄີຍເບິ່ງຈັກເທື່ອ. ໄປເບິ່ງກໍໄດ້ນີ້. ອັນນີ້ຊິເປັນໂຮງໜັງເນາະ. ເດ້ right here, they tell you right here. ເປັນໜັງໄທ. ໜັງໄທເນາະ. ເອີ 72 ເດ້ right here ລາຄາ standard price 72,000 ກີບ. Monday to Tuesday. ເອີ Monday to Tuesday, Wednesday 52 52,000 ກີບ, Thursday 82,000 ກີບ, ແລ້ວກໍ Saturday and Sunday 92,000 ກີບ. Major card ນີ້ແມ່ນຫຍັງນີ້? ແມ່ນ credit card ບໍ່? ຄືເຮົາເປັນອັນນ່າ ແບບເຮົາເຂົ້າ major plan ແບບເປັນ Maybe it's a membership. Yeah. ເຮົາກໍບໍ່ຮູ້ເດີ. Yeah. I'm not for sure. Because you get for the cheaper price ເຫັນບໍ່? Yeah. With the major card ເຫັນບໍ່? Cheaper price. Oh, I've been wanting to watch this. ໂອ້ Predator Badlands. ນີ້ເພິ່ນກໍບອກ you know, the time they playing. Yeah. 2 ໂມງ ຮອດ 2 ໂມງ ຍັງບໍ່ຮອດ 2 ໂມງເທື່ອເດ້ເນາະ. ເບິ່ງບໍ່ຊິລ້ຽງ. I don't know. ເຮົາເປັນຄົນບໍ່ມັກເບິ່ງໜັງ. Yeah. If I go in there, it's just a waste because ເຮົາເຂົ້າໄປນອນ. ໂອ້ຍ I fall asleep. ຮະ? ເຂົ້າໄປໜັງເລີ່ມເຮົາກໍນອນໂລດແລ້ວນະ. ເນາະ. Yeah. ໂອ້ ເບິ່ງໜັງ 50 ຄັນ 50 ໂອເຄ ວ່າ 60 ພັນຊະ. ເອີ ກໍບໍ່ແມ່ນຫຍັງເນາະ. Yeah. ໂອ້ ໄດ້ເກືອດີໃຈເດ້ນີ້. ເພິ່ນກໍມີຫຼາຍຮ້ານເນາະ ຮ້ານອາຫານຕາມສັ່ງ ຮ້ານ bubble tea ແລ້ວປາກເພິ່ນກໍມີ. Yeah. ໄກ່ ກັນມີ ຄັກເລີຍເນາະ. Yep. Oh, you buy the ticket up here? Yeah. ອັນນີ້ກໍຊິເປັນບ່ອນຊື້ ticket ແຕ່ວ່າດຽວນີ້ພວກເຮົາຍັງບໍ່ຢາກເທື່ອເນາະ. ເຮົາຍ່າງກາຍໄປໄດ້ກິນ ກິນໄດ້. Yeah, smells good though. ກິນນ້ຳລາຍຢູ່ໄດ້ບໍ່? ເອີ ແຕ່ວ່າຫອມດີ. ຍ່າງມາຮອດຕະຫຼາດທີ່ມີຊື່ສຽງດັງຢູ່ນະຄອນຫຼວງວຽງຈັນ Morning Market ຕະຫຼາດເຊົ້າ. ບາດເຮົາມີຕີນລະ ບາດເຮົາມີຕີນອີກ ແລ້ວເຮົາຈັ່ງຂີ່ໄປພຸ້ນເນາະ ທາງ ເອີ ບ້ານນອກ ໄປຖ່າຍຫຍັງຫຼາຍໆ ຖ່າຍນ້ຳຕອກ ນ້ຳຕົກ ນ້ຳ ໂອ້ ອັນນີ້ກໍຕ້ອງໄດ້ຊື້ ຈ່າຍແຄຊບໍ່ໄດ້ຊິບໍ? ໄດ້ ໄດ້ ອັນນີ້ yeah ອັນນີ້ເພິ່ນເອົາເງິນສົດເບິດ ມີແຕ່ແບບ food court ນະ food court you gotta buy the ticket. Ticket. wonder if that's how they control, like, how much money the place make and things like that. ມື້ນີ້ໄດ້ຄົນໃໝ່ ແລ້ວກໍມາເຈີ FC ເນາະ ມາຈາກ Dallas USA. ແຖວໄຊກະນໍ ແຖວ Fort Worth ເອງຫັ້ນຫວາ? Between. Between, yeah. ມີໝູ່ຫຼາຍຢູ່ແຖວນີ້. ບໍ່ ເຈົ້າໄດ້ໄປບໍ່? ບໍ່ ບໍ່ໄດ້ໄປບຸນ ເພິ່ນກິນເຫຼົ້າຫຼາຍໂພດ. Yeah, that's the number one. ເຈົ້າມັກສົ້ມໆ ດີໃຈເຈົ້າໄດ້ເຫັນສົ້ມໆ ແລ້ວຫຼັງຫຼາຍໆ. ເຈົ້າໜ້າຈະເຮັດບັກເຜັດມາຂ້ອຍ. ມາຍ່າງເລາະຜູ້ດຽວເນາະ ສະບາຍ. ມາລາວກໍມາຜູ້ດຽວ. ມາລາວຜູ້ດຽວ. ມາຊື້ຫຍັງແດ່ນີ້ ຢູ່ຕະຫຼາດເຊົ້ານີ້? ຍັງບໍ່ທັນໄດ້ຊື້ຫຍັງ ມາເບິ່ງສາກ່ອນ ເພິ່ນຊິຫຼຸດໃຫ້ສ່ຳໃດເນາະ. ຫຼຸດ ຫຼຸດ ຫຼຸດໃຫ້ຢູ່ແລ້ວ ເອົາໂລດ ເອົາໂທລະສັບໜ່ວຍໃໝ່ລະຫຼຸດໃຫ້. ຫວາ ຫຼຸດຫຼາຍບໍ່? ນາງຈະມາປ່ຽນຮ້ານເພິ່ນກໍໄດ້ເດີ ເງິນເດີ. ໂອເຄ. ຕ້ອງການເກີບມາຊື້ຊ່ອຍເດີ. ເອົາ ໂຊກດີເດີ. ໂອເຄ ໂອເຄ ເຈົ້າຄືກັນ. ໂຊກດີ ໂຊກດີ ມາຫຼິ້ນ Stay in Laos. ມາຫຼິ້ນບ້ານເຮົາ ຫຼິ້ນໃຫ້ມ່ວນໆເດີ. ແມ່ນ ເອົາ ໂຊກດີ. ໂອເຄ ເຈົ້າຄືກັນ ຂອບໃຈ. ມາຊື້ໂທລະສັບໃໝ່. ເອົາລົງພາສາ. ນີ້ກໍຊິເປັນ Where's the English? I don't want UK. I want English America. ເພິ່ນມາປະເທດລາວເຮັດໂທລະສັບເສຍ ກໍເລີຍມາຊື້ໜ່ວຍໃໝ່ iPhone 13 Pro Max ເນາະ. Brand new. Brand new. 256 ກິກ for 525 ໂດລາ. Feel a lot better. ໄດ້ໂຟນໃໝ່ເນາະ. ໂອ້ thank you ເດີ. It's not like America, you know, where everybody has a Visa machine. Yeah. I got ມີເຝີ ມີເຝີ ມີ. Let's go try some rice. Let's see some rice. Want to eat like some rice. ມີເຂົ້ານະ you know, like steamed rice. Oh, across the street. ຮະ? Across the street. ໜ່ວຍເທົ່າໃດ? ນີ້ເດ້ ສອງໜ່ວຍກໍ 20 ພັນ. ໂອ້ ເອົາເດ້ ສອງໜ່ວຍ 20 ພັນ. ດຽວຊິເອົາໃສ່ຖົງ ເອົານຳບໍ່ ຫົກໜ່ວຍບໍ່ 50 ພັນ. ບໍ່ ບໍ່ ເຮົາເອົາແຕ່ສອງໜ່ວຍກໍໄດ້ ສອງຄົນ. ກໍເບິດເນາະ. ຊື້ຊ່ອຍມັນເບົາແດ່ເດ້ ມັນໜັກ. ອໍ ບໍ່ໄດ້ເອົາຜ້າມາ ມັນລືມ. ໄປກິນເຮືອນກໍໄດ້ເດີ. ຢາກກິນດຽວນີ້ເລີຍນີ້. ຢາກກິນດຽວນີ້ກໍກິນໂລດ. ບໍ່ ມີທໍ່ຫວາ? ບໍ່ມີບໍ່? ມີທໍ່ໃຫ້ກິນເລີຍ. ບໍ່ ນ້ຳມັນຊິເຫ່ຍລະບັດນີ້ ນ້ຳມັນຊິເຫ່ຍ. ນ້ຳມັນຊິເຫ່ຍ ໃຫ້ກິນ. Yeah. ຫົວລະເບິ່ງ ເຮົາຊິອັນນີ້ໃຫ້ໃໝ່ລະ. ບໍ່ ບໍ່ ບໍ່ເຮັດ ໄດ້ແລ້ວ ໄດ້ແລ້ວ. ບໍ່ ບໍ່ ບໍ່ເປັນຫຍັງ ເຈົ້າໄວ້ຂາຍໂລດ. ເອົາແຖມໃໝ່ໜ່ວຍໜຶ່ງ. ບໍ່ ບໍ່ ເອົາໄປຂາຍໂລດ ບໍ່ ບໍ່ ຂາຍໂລດ ບໍ່ເປັນຫຍັງ ບໍ່ເປັນຫຍັງ. ໃຈອ້າຍຄຳນຳສູ່ ແຖມອີກ ເຈົ້າກໍໃຈດີເນາະ ຊິແຖມອີກ. ໂອ້ ເພິ່ນກໍຊື້ມາເປັນເງິນເປັນຄຳແລ້ວ ມາຂາຍໃຫ້ພວກເຮົານີ້ນະ. ເອົາຕົວນີ້ເຈົ້າ. ໂອ້ ໂອເຄ ເອົາ thank you thank you. ບໍ່ເປັນຫຍັງ ບໍ່ເປັນຫຍັງ. ບັກພ້າວ ບັກພ້າວເຜົາເນາະ ໜ່ວຍໜຶ່ງ 10 ພັນກີບ ຊ່ອຍເພິ່ນນະ. ໂອ້ ແຊບອີກເດ້ລະ. ແຊບເດ້ລະ. Oh yeah, not bad. 10,000. Yeah, 42 cents. Yeah. ຂອງ natural. ຖ້າບັດນີ້ຊິກິນອັນນີ້ໄວ້ໄດ້ນີ້. ໂອ້ ໄດ້ແກະກິນໂລດລະ. ວາງໄວ້ນີ້ ແກະກິນຢູ່ເຮືອນ. ຍັງບໍ່ໄດ້ອັນນັ້ນ ຕົກລົງຊື້ໄດ້ ລາວທັບໃຫ້ໂລດ. ຄັກ. Yeah. ໂອ້ ແມ່ຄ້າໃຈຮ້ອນ. ຍັງບໍ່ໄດ້ວ່າໂອເຄ. ເອີ ບໍ່ໄດ້ວ່າໂອເຄ. ໂອເຄ ໃຫ້ໂລດ. But it's good though. It is. Yeah, ແຊບ. ໄປຫາກິນເຂົ້າເຮົາ. ໂອ້ ດີໃຈໄດ້ໂຟນໃໝ່. ດີໃຈເນາະ. ເອີ ໂຟນຕົວນີ້ໂອເຄຄັບ. ສຳພໍ ສະບາຍດີ ພໍໃຊ້ໄດ້ you know. ໂອເຄ Yeah. ດີເດ້. You know, I can't complain. ນ້ອງເພິ່ນຊ່ວຍ you know, save my life. ຄັບ ນີ້ກໍໄດ້ຕົວໃໝ່. ຊີ້ນໝູ. ເປັນຮ້ານນີ້ເຕັມ ຍ່າງລົງເບິ່ງບໍ່? ຮະ? ຍ່າງຮ້ານນີ້ເຕັມນີ້ແຖວນີ້. ໂອ້ ຍ່າງຂ້າມໄປບໍ່? ໄປ ຍ່າງຕົງນີ້ຂ້າມໄປເນາະ. ໂອ້ ໃຄບໍ່ໄດ້ຂັບລົດ ແມ່ນບໍ່? ຄັນຂັບລົດໄປ ນັ່ງຖ່າຍໃນລົດຊື່ໆ. ອັນນີ້ກໍຊິຢູ່ແຖວຕະຫຼາດເຊົ້ານີ້ລະ. ຕະຫຼາດເຊົ້າກໍບໍ່ໄດ້ເປີດຕອນເຊົ້າອີກເດ້. Let's go to where the bus station. ເຂົາເຈົ້າກໍມີ ໂອ້ ເພິ່ນມີບ່ອນນັ່ງກິນ Yeah. ຢູ່ຫັ້ນ. Oh, this, I feel bad for them here. This one right here. Move on. Yeah. The mother taking her daughter. Or maybe even granddaughter. You wanna ask if they're hungry? ຊື້ເຂົ້າບໍ່? ເອີ ພາໄປຊື້ກິນເຂົ້າ ພາໄປ ກິນເຂົ້າບໍ່? ຊິພາ ເຂົ້າບໍ່? ພາໄປກິນເຂົ້າ ກິນເຂົ້າບໍ່? ຫິວເຂົ້າບໍ່? ຫື? ກິນເຝີ ກິນບໍ່? ກິນເຝີບໍ່? ກິນເຝີບໍ່? ຮະ? ໄປກິນບໍ່? ເຝີຢູ່ນີ້ ຊິລ້ຽງເຂົ້າໄປບໍ່? ຮະ? ເດັກນ້ອຍຫິວເຂົ້າບໍ່? ຊິພາເພິ່ນໄປລ້ຽງເຂົ້າ. ຮະ? ເຈົ້າຫິວເຂົ້າບໍ່? ຫື? ເອົາກໍຊື້ໃຫ້ແດ່ຫວາ. ຫິວເຂົ້າບໍ່? ຊິຊື້ໃຫ້ນີ້ ຢາກກິນຫຍັງຊື້ໃຫ້ໂລດ. ຮະ? ເດັກນ້ອຍຈະເຂົ້າຫ້ອງນ້ຳ. ເດັກນ້ອຍຢາກເຂົ້າຫ້ອງນ້ຳ. ເຮີ້ຍ ກໍໄປພຸ້ນ ໄປໃຊ້ຫ້ອງນ້ຳເລີຍລະ. ແມ່ແນ່ ບໍ່ໄດ້ຕື່ມຄ່າລົດບໍ່? ຖາມພໍ່ແນ່. ຮະ? ບໍ່ໄດ້ຕື່ມຄ່າລົດຄ່າລາງ. ບໍ່ໄດ້ຕື່ມຄ່າລົດຄ່າລາງ. ເອີ ບໍ່ໄດ້ຄ່າລົດເມືອ. ກິນເຂົ້າແລ້ວບໍ່? ຍັງບໍ່ໄດ້ກິນ. ໂອ້ຍ ສອງເດັກນ້ອຍນີ້ຍັງບໍ່ໄດ້ກິນນີ້ ໄປລຸງ ພາໄປກິນແລ້ວຈະເອົາເງິນໃຫ້ພ້ອມໄປ. ໄປ ໄປ. ນັ້ນລົດມາ ລົດມາ. I know the kids are hungry, you know what I mean? Yeah. Yeah, they got some rice right here. They wanna eat pho. Huh? Yeah, they can eat from that one. Pho, yeah. ມີໄກ່ ມີຫຍັງບໍ່? ມີໄກ່ບໍ່? ເອີ ກະເພົາໄກ່ມີບໍ່? ໂອເຄ. ຮະ? ໂອເຄ. ກະເພົາໄກ່ ຊິເອົາຫຍັງ? ເອີ ໄຂ່ດາວນຳ. ຂ້ອຍເອົາແບບດຽວກັນແຫຼະ ກະເພົາໄກ່ໄຂ່ດາວ. ແລ້ວ I think ວ່າສອງນ້ອຍນີ້ ສອງນ້ອຍນີ້ຢາກກິນເຝີ. ໂອເຄ. ເອີ ກັບເພງ I got it. ບໍ່ ໃຫ້ເພິ່ນສັ່ງເອົາຢູ່ຫັ້ນໂລດ. ເອີ ສັ່ງເອົາຢູ່ຫັ້ນກໍໄດ້. ຂ້ອຍຊິສັ່ງຮ້ານນີ້. ເຈົ້າຈະເອົາເຝີບໍ່? ເຝີຊີ້ນບໍ່? ເອົາໂລດ ເອົາໂລດ. ເອີ. ແມ່ນ ບໍ່ໄດ້ ຖາມເດັກນ້ອຍຢາກໄດ້ເປັບຊີບໍ່? ເອົາເປັບຊີບໍ່? ໂອເຄ ເອົາເປັບຊີສອງ ສາມອັນໃຫ້ແມ່ເພິ່ນນຳ. ສາມອັນໃຫ້ແມ່ເພິ່ນນຳ. I don't mind, you know what I mean? Shoot, stuff like this, I mean, nobody. Man, that's some good stuff. One of my favorite. I know, I see you eat it all the time. ປະເທດລາວ, yeah. Everywhere you go. Yeah. ມັນຊິຄົນ order ເຝີ ເຈົ້າ order ອັນນີ້. Yeah. ໂອເຄ ຂອບໃຈ. ໂດຍ. ນີ້ນະ ກະເພົາໄກ່ ເບິ່ງເດີ ອັນໜຶ່ງເທົ່າໃດເພິ່ນຂາຍນີ້ ກະຊິບໍ່ແພງດອກ. ອັນນີ້ກໍຢາກໄດ້. ອັນນີ້ເທົ່າໃດ ລາຄາເທົ່າໃດນີ້? 60 ພັນ. ໂອ້ ໂອເຄ ໂອເຄ ຂອບໃຈ. It's good. Yeah. This ain't bad. ໄຂ່ດາວ ໂອ້ ຄັກ ເພິ່ນຈືນໄຂ່ດາວ. That's why ເຮົາເຫັນດ້າມສ່ຳນີ້ you know, we just ຊອຍເລັກໆນ້ອຍໆ you know. Yep. It's nothing. Yeah, the kids say they were hungry. Oh, yeah. I asked if they want rice. They said, "No, we want pho." ເປັນໃດເນາະ ແຊບເນາະ. ຄັກໆໆ ວ້າວ ແຊບຫຼາຍ ແຊບຫຼາຍ. ແບບເຮັດຫຍັງກິນຢູ່ເຮືອນເລີຍນະ. Yeah. You know? Yep. ເບິດ. ແຊບ ແຊບເນາະ. ເຈົ້າຂອງບໍ່ໄດ້ກິນແກງ ເລີຍທ້ອງ. ແຊບ. ມອກເພິ່ນກໍເລີຍໃຈດີ ລ້ຽງເຂົ້າລ້ຽງນ້ຳເພິ່ນ. ໃຈດີທຸກມື້. ໃຈດີທຸກມື້ ແມ່ນ. Something like this, you know, is like, you know, how you can't help it ເນາະ. ເຮົາຊິມານັ່ງກິນອີ່ມແຕ່ພວກເຮົາກະ ມັນກະບໍ່ຄັກແລ້ວເນາະ. ມື້ນີ້ພວກເຮົາກໍໄດ້ອອກມາຍ່າງຫຼິ້ນ ຍ່າງມາຮອດອັນນ່າ ຕະຫຼາດເຊົ້າ ແລ້ວກໍໄປແວ່ກິນເຂົ້າ ກິນເຂົ້າສວຍຢູ່ຄິວລົດເມ. ອາຫານເພິ່ນກໍບໍ່ໄດ້ແພງເນາະ. ມື້ນີ້ມິສເຕີມອກເພິ່ນໃຈດີ ເພິ່ນໄດ້ລ້ຽງເຂົ້າ ລ້ຽງເຂົ້າອັນນ່າ ເດັກນ້ອຍເນາະ. ພໍດີພວກເຮົາເບິດທຸກຄົນແປດຄົນ ຕົກລົງມາ 500,000 ກີບ. ທັງເຂົ້າທັງນ້ຳ. ທັງເຂົ້າທັງນ້ຳ. That's not bad. No. Not bad at all. ຊ່ອຍໄດ້ສ່ຳໃດກໍຊ່ອຍເທົ່ານັ້ນແຫຼະເນາະ. Yeah. ທັງເຂົ້າກໍມີຫຼາຍ. ຄັນເດັກນ້ອຍເພິ່ນ ຄັນເດັກນ້ອຍຫິວເຂົ້າກໍ ເຮົາກໍຕ້ອງໄດ້ຊື້ກິນ. ດີກວ່າເອົາເງິນໃຫ້ລາງເທື່ອນະ you know. ເພາະວ່າເຮົາກໍບໍ່ຮູ້ວ່າເອົາເງິນເຂົາໄປເຮັດຫຍັງ ເຮັດຫຍັງ ເຮົາກໍ ຄັນລາວວ່າລາວຫິວເຂົ້າ ເຮົາກໍໂອເຄ ໄປ ໄປກິນເຂົ້າ. ຊື້ໃຫ້ກິນເຂົ້າ ຄັນຢາກກິນນະ. ເປັນຕົວະ ເຮັດນ້ຳໃຈເດ້ລະ ບໍ່ໄດ້ເຮັດແບບວ່າເຮັດ Yeah. ໂຊອ້າງອີ່ຫຍັງເດ້ ເຮັດນ້ຳໃຈເດ້. ກໍແມ່ນລະ ອັນນີ້ແບບບໍ່ວ່າໃຜລະ you know, you can't turn down ຄັນຄົນຫິວເຂົ້ານະ. Yeah. ຮູ້ບໍ່? ແມ່ນແລ້ວ. ເຮົາມີໜ້ອຍໜຶ່ງ ເຮົາກໍຊ່ອຍໜ້ອຍໜຶ່ງ. ບັດນີ້ກໍຊິໄດ້ພາກັນຍ່າງກັບໄປໂຮເທວພຸ້ນລະເນາະ. ໂຮເທວເລີຍເນາະ ໄປ. ຂ້າມເລີຍ ຂ້າມເລີຍ ບໍ່ມີລົດ. ເອົາ ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກໍຊິຢູ່ແຖວວຽງຈັນເຊັນເຕີ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.